ມີຂ່າວດີບົນແສງສະຫວ່າງປາຍອຸໂມງອີກຄັ້ງ ຫຼັງຈາກທີ່ທີມງານສະມາຄົມກູ້ໄພນະຄອນຫຼວງວຽງຈັນ ໄດ້ນຳສະເໜີຂໍອະນຸຍາດນຳເອົາຜູ້ຊ່ຽວຊານຈາກຕ່າງປະເທດຈຳນວນສາມຄົນ ເຂົ້າມາຄົ້ນຫາເຈັດຊີວິດທີ່ຕິດຄ້າງຢູ່ໃນຖ້ຳບ້ານພານໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ເພື່ອມາສົມທົບກັບທີມກູ້ໄພນະຄອນຫຼວງວຽງຈັນ 1624. ຈາກການສະເໜີຮຽນທ່ານຫົວໜ້າຕຳຫຼວດ ຕມ ຂົວມິດຕະພາບ 1 ທີ່ນັບຖື ເລື່ອງຂໍອະນຸຍາດນຳເອົາຜູ້ຊ່ຽວຊານຈາກຕ່າງປະເທດສາມຄົນ ເຂົ້າມາຄົ້ນຫາເຈັດຊີວິດທີ່ຕິດຄ້າງຢູ່ໃນຖ້ຳ ຊ່ວຍກູ້ໄພນະຄອນຫຼວງວຽງຈັນ. ສະມາຄົມອາສາກູ້ໄພນະຄອນຫຼວງວຽງຈັນ ມີຈຸດປະສົງຂໍອະນຸຍາດນຳເອົາຜູ້ຊ່ຽວຊານຈາກຕ່າງປະເທດຈຳນວນສາມຄົນ ເຂົ້າມາຄົ້ນຫາເຈັດຊີວິດທີ່ຕິດຢູ່ໃນຖ້ຳບ້ານພານໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ຊ່ວຍທີມກູ້ໄພນະຄອນຫຼວງວຽງຈັນ 1624 ທີ່ກຳລັງປະຕິບັດໜ້າທີ່ພາກສະໜາມໃນປັດຈຸບັນນີ້. ລາຍລະອຽດ ໜຶ່ງ ມິສເຕີ ມິໂກະ ປລາຊີ ເປັນນັກດຳນ້ຳຈາກປະເທດຟິນແລນ. ສອງ ພາລາຊູ ໂກມາລາທັດ ນັກດຳນ້ຳຈາກປະເທດໄທ. ສາມ ມິສເຕີ ໂນລາ ພາລາຊິງ ນັກດຳນ້ຳຈາກປະເທດໄທ. ອັບເດດລ່າສຸດຈາກເຟສ ລິກິດແຕ່ງຕັ້ງ ເຟສຊື່ດັງທາງປະເທດໄທ ແລະກະຜູ້ທີ່ເປັນຈິດອາສາສະໝັກທີ່ມາຊ່ວຍເຫຼືອພີ່ນ້ອງຊາວລາວ ທີ່ກຳລັງເປັນກະແສມາແຮງໃນຕອນນີ້. ນັກເດີນທາງຈາກປະເທດໄທ ແລະກະຕ່າງປະເທດ ກຳລັງເດີນທາງມາເຖິງເມືອງລ່ອງແຈ້ງ ແຂວງໄຊສົມບູນ ແລະກຳລັງກະກຽມໃນການເຂົ້າຊ່ວຍເຫຼືອເກີດເຫດ ຫຼືວ່າຈຸດທີ່ສົງໄສ ຄາດວ່າເຈັດຄົນອາດຈະຢູ່ໃນນັ້ນ. ຢ້ຳວ່າອາດຈະເປັນຈຸດທີ່ສົງໄສ ເພາະວ່າມີຄົນໃນພື້ນທີ່ເລົ່າເຫດການ ເພິ່ນກໍເລີຍສົ່ງນັກປະດານ້ຳເຂົ້າໄປໃນຈຸດນັ້ນ. ມີຄວາມຫວັງກັນອີກຄັ້ງ ຫຼັງຈາກທີ່ໄດ້ຮັບຂ່າວດີແບບນີ້ ເພາະວ່າຄົນໃນພື້ນທີ່ທີ່ຄາດວ່າອາດຈະຢູ່ໃນຈຸດໆນັ້ນ. ແນ່ນອນເນາະພີ່ນ້ອງ ສຳລັບຄົນໃນພື້ນທີ່ກໍອາດຈະຮູ້ເນາະ ການຊອກ ການຢູ່ແຕ່ລະຊອກແຕ່ລະມຸມຂອງຖ້ຳ ເພາະວ່າຄົນໃນພື້ນທີ່ ຊາວບ້ານເພິ່ນກໍໜ້າຈະມີຄົນທີ່ເຂົ້າກ່ອນໄປແລ້ວ ແລ້ວເນາະພີ່ນ້ອງ ຈຶ່ງມີຄົນຕາມຫຼັງເຂົ້າໄປທີສອງທີສາມເນາະພີ່ນ້ອງ. ແຕ່ວ່າບັງເອີນທີມງານນີ້ເຂົ້າໄປ ກໍເກີດເຫດການບໍ່ຄາດຄິດ ຄືວ່າຝົນຕົກແຮງ ກໍເຮັດໃຫ້ນ້ຳໄຫຼທະລັກເຂົ້າຖ້ວມຕັນຮູທາງເຂົ້າ ກໍເລີຍເຮັດໃຫ້ອອກມາບໍ່ໄດ້ເນາະພີ່ນ້ອງ. ແຕ່ວ່າການຄົ້ນຫາກໍຕ້ອງມີຜູ້ຊ່ຽວຊານ ມີອຸປະກອນພຽບພ້ອມ ແລ້ວກະມີຄົນໃນພື້ນທີ່ເຂົ້າໄປນຳ ອາດຈະໄດ້ຮູ້ຂໍ້ມູນເພີ່ມເຕີມ ຊ່ວຍກັນໄປເນາະພີ່ນ້ອງ. ສຸດທ້າຍ ບ່າວສົມຈິດກໍບໍ່ມີຫຍັງຫຼາຍ ກໍຊິພາທ່ານຜູ້ຊົມມາເບິ່ງຄລິບອັບເດດລ່າສຸດ ຕິດຕາມສະຖານະການໃນຕອນນີ້ເນາະພີ່ນ້ອງ ວ່າຊິເປັນຈັ່ງໃດ ຕິດຕາມນຳກັນພີ່ນ້ອງ.ຕອນນີ້ເວລາ 6 ໂມງ 45 ນາທີເນາະ ສະພາບໂດຍລວມເນາະ. 10 ໂມງ 50 ແມ່ນພີ່ນ້ອງກຳລັງທະຫານ ແລ້ວກະປະຊາຊົນບ້ານເນາະ ຂຸ້ນຂ້ຽວກັນຂົນເຄື່ອງອຸປະກອນທີ່ມາເຖິງ ເປັນຈັກອັດອົກຊີ ແລ້ວກະເຄື່ອງປັ່ນໄຟຟ້າ ເຄື່ອງຄົວ ອາຫານການກິນຂອງອາສາຂອງພວກເຮົາ ແລ້ວກະປະເພດເຄື່ອງນອນເນາະ ເຕັນບໍ ເພື່ອຈະລຳລຽງຂຶ້ນໄປສູ່ຈຸດໜ້າຖ້ຳເນາະ ກະເຊິ່ງໃຊ້ເວລາໃນການຍ່າງປະມານ 30 ນາທີເນາະ ຫຼັກກະຄືປະມານ 3-4 ກິໂລ ປະມານນັ້ນ. ເອົາອອກມາໃຫ້ໄດ້ມື້ນີ້ແຫຼະ ສູ້ເດີ. ຢູ່ຫັ້ນເນາະ ລູກຜູ້ໜຶ່ງບໍ? ເຈົ້າກໍສູ້ຊົນຂະໜາດເນາະ ມາໄດ້ເນາະ. ນັ້ນນະ ມານະມັນ ໄອ້ຄຸນຕາວັນ ເລື່ອງເອົາໄປພັກກັນ. ະ ສະພາບໂດຍລວມເນາະ. 10 ໂມງ 50 ແມ່ນອ້າຍນ້ອງກຳລັງທະຫານ ແລ້ວກະປະຊາຊົນບ້ານເນາະ ຂຸ້ນຂ້ຽວກັນຂົນເຄື່ອງອຸປະກອນທີ່ມາເຖິງ ເປັນຈັກອັດອົກຊີ ແລ້ວກະເຄື່ອງປັ່ນໄຟຟ້າ ເຄື່ອງຄົວ ອາຫານການກິນຂອງອາສາຂອງພວກເຮົາ ແລ້ວກະປະເພດເຄື່ອງນອນເນາະ ເຕັນບໍ ເພື່ອຈະລຳລຽງຂຶ້ນໄປສູ່ຈຸດໜ້າຖ້ຳເນາະ ກະເຊິ່ງໃຊ້ເວລາໃນການຍ່າງປະມານ 30 ນາທີເນາະ ຫຼັກກະຊິປະມານ 3-4 ກິໂລ ປະມານນັ້ນ.